ເອົາ ທັກທາຍສະບາຍດີສູ່ຄູ່ສູ່ຄົນເນາະ. ມື້ນີ້ຂ້າພະເຈົ້າຊິມາຖ່າຍວິວໃນຍາມແລງໆເນາະ, ຖືວ່າບັນຍາກາດກໍເຢັນໆທຸກຄົນເນາະ. ຊ່ວງນີ້ກໍລົມພັດໜາວທຸກຄົນເອີຍ, ໜາວອີ່ຫຼີທຸກຄົນເນາະ. ມັນຊິແມ່ນລະດູໜາວ ຫຼື ລະດູຮ້ອນເນາະ, ຂ້າພະເຈົ້າກໍບໍ່ທັນໄດ້ຮູ້ເນາະ. ອັນນີ້ຄືວິວຂ້າງໆຂອງບ້ານນາພະແກ້ວ ເມືອງມະຫາໄຊ ແຂວງຄຳມ່ວນທຸກຄົນເນາະ. ມື້ນີ້ຂ້າພະເຈົ້າຊິພາທຸກຄົນເລາະລຽບເນາະ ບັນຍາກາດ ແລ້ວກະຖ່າຍເຂົາເຈົ້າມາແຕ່ໄຮ່ແຕ່ສວນ ມາແຕ່ດົງແຕ່ປ່າເນາະ. ນີ້ຄືບ້ານໃໝ່ທຸກຄົນເດີເນາະ, ແຕ່ວ່າບ້ານອັນດຽວແລ້ວ ແຕ່ວ່າເຂົາເຈົ້າຍ້າຍມາຢູ່ນອກເນາະ, ນອກຖືວ່ານອກສຸດເນາະ. ຖືວ່າບ້ານຂ້າພະເຈົ້ານີ້ເວົ້າງ່າຍຊະ ສຸດຢູ່ໃນເມືອງມະຫາໄຊແຫຼະ, ຖືວ່າເໜືອສຸດເນາະ, ເໜືອຕາເວັນອອກບໍ ແນວໃດເນາະ. ຖືວ່າສຸດຢູ່ນີ້ເນາະ, ຖືວ່າເຂົ້າມາແລ້ວຈະກັບຄືນຫຼັງເນາະ, ໄປຕໍ່ບໍ່ໄດ້ທຸກຄົນເອີຍ, ໄປງ່າຍຊະ. ຝາທຸກຄົນເນາະ, ຖືວ່າຖ້ຳທຸກຄົນເນາະ, ຄົນຂຶ້ນໄດ້ເດ້ທຸກຄົນເນາະ. ຖືວ່າຊ່ວງໄລຍະແຕ່ກີ້ເນາະ, ແຕ່ກ່ອນແຕ່ກີ້. ນີ້ຄືຜາແກ້ວທຸກຄົນເອີຍ, ຜາແກ້ວນີ້ຖືວ່າເປັນສັນຍະລັກຂອງໝູ່ບ້ານເດີທຸກຄົນເດີ. ອັນນີ້ຂ້າງວິວທົ່ງນາທຸກຄົນເອີຍເນາະ, ໄກບ້ານກໍປະມານ 1 ຫຼັກນີ້ເນາະ. ເຂົາເຈົ້າມາແຕ່ໄຮ່ແຕ່ສວນທຸກຄົນເນາະ. ມາແຕ່ຂົນມັນຂົນຫຍັງທຸກຄົນເອີຍເນາະ, ມາແຕ່ໜ້າວຽກໜ້າການງານເນາະ. ບັນຍາກາດໃນກາງບ້ານເນາະ, ເຂົາເຈົ້າກຳລັງຫຼິ້ນຕໍ່ຫຼິ້ນບານເນາະທຸກຄົນເນາະ, ເດັກໆເນາະ. ຖືວ່າສະໜຸກສະໜານມາກທຸກຄົນເນາະ. ຕອນຂ້ອຍເດັກນ້ອຍກະ ຍັງນ້ອຍກະແບບນີ້ແຫຼະເນາະ, ມາເລີກໂຮງຮຽນມາແລ້ວກະພາກັນຫຼິ້ນເນາະ ກັບເພື່ອນໆເນາະທຸກຄົນ. ມາຮອດບ້ານແລ້ວທຸກຄົນເອີຍເນາະ, ມາຮອດບ້ານຢາງລົດຈອດທຸກຄົນເອີຍ, ຈອດຄືນນີ້ເນາະ, ຈອດຢູ່ຊື່ໆກໍຈອດທຸກຄົນເອີຍ. ເອົາ ຊິໄດ້ມ້າງກ່ອນທຸກຄົນເດີ. ຄລິບນີ້ກໍຂໍຝາກກົດໄລ ກົດແຊ ກົດຕິດຕາມທຸກຄົນເດີ ໃຫ້ເປັນກຳລັງໃຈເນາະ ໃນຄລິບຕໍ່ໄປເນາະ.